ອະຈິຣັງ ວັດຕະຍັງ ກາໂຍ ດັ່ງນີ້ເປັນຕົ້ນ. ເນື້ອຄວາມນີ້ພະຜູ້ມີພະພາກເຈົ້າຊົງສະແດງໄວ້ ໃຫ້ພວກເຮົາພິຈາລະນາວ່າ ຮ່າງກາຍສັງຂານນີ້ຕັ້ງຢູ່ບໍ່ດົນນານໜໍ, ອະຈິຣັງ ບໍ່ດົນນານໜໍ, ວັດຕະຍັງ ກາໂຍ ຮ່າງກາຍນີ້ກໍຈະນອນທັບແຜ່ນດິນ, ປັດຖະວິງ ອະທິເສສະຕິ ຈະນອນທັບເຊິ່ງແຜ່ນດິນ, ອະເປຕະວິນຍາໂນ ເມື່ອໃດປາສະຈາກວິນຍານ ຄືຄວາມຮູ້ສຶກ, ປາສະຈາກນາມະທຳ ຄືຈິດຄືໃຈ, ເມື່ອນັ້ນກາຍນີ້ກໍຈະນອນທັບແຜ່ນດິນ. ເມື່ອໃດປາສະຈາກວິນຍານ ອະທິເສສະຕິ ສຸດໂທ ອະເປຕະວິນຍາໂນ ນິຣັດຖັງ ວະກະລິງຄະລັງ ເມື່ອນັ້ນກໍເໝືອນກັນກັບທ່ອນໄມ້ ແລະ ທ່ອນຟືນ ທີ່ຫາສາລະປະໂຫຍດອັນໃດບໍ່ໄດ້. ນີ້ພະອົງຊົງສະແດງໃຫ້ພວກເຮົາເຫັນວ່າ ຊີວິດປະກອບໄປດ້ວຍສອງປະການ ຄືຮ່າງກາຍ ແລະ ຈິດໃຈ ຫຼື ຮູປະທຳກັບນາມະທຳ. ເມື່ອໃດກາຍກັບຈິດໃຈຍັງຢູ່, ເມື່ອນັ້ນຊີວິດກໍຍັງດຳລົງຢູ່. ເມື່ອໃດກາຍ ແລະ ຈິດໃຈແຍກອອກຈາກກັນ, ຮ່າງກາຍນີ້ກໍເໝືອນກັບຂອນໄມ້ ທີ່ຫາສາລະປະໂຫຍດອັນໃດບໍ່ໄດ້. ງົວຄວາຍຕາຍກໍຍັງເຫຼືອເຂົາເຫຼືອໜັງ, ຖ້າຄົນເຮົາຕາຍຍັງເຫຼືອແຕ່ຄຸນຄວາມດີ ແລະ ສິ່ງທີ່ບໍ່ດີເຫຼືອໄວ້ປາກົດໃນໂລກ. ເພາະສະນັ້ນ ທີ່ພະອົງຊົງຕັດຢ່າງນີ້ ໃຫ້ພິຈາລະນາເຫັນຄວາມຈິງຂອງຊີວິດ ວ່າຊີວິດທຸກໆຊີວິດທີ່ພວກເຮົາເກີດຂຶ້ນມາແລ້ວ ມີຄວາມບໍ່ຈີຣັງຢັ້ງຢືນ, ທຸກສິ່ງທຸກຢ່າງເປັນຂອງບໍ່ແນ່ນອນ, ບໍ່ມີສິ່ງໃດທີ່ຈະວ່າ impossible ທຸກຢ່າງ not impossible ທຸກຢ່າງເປັນໄປໄດ້. ບໍ່ແມ່ນ not impossible ເປັນໄປບໍ່ໄດ້, ທຸກຢ່າງເປັນໄປໄດ້ເບິດ, ເພາະວ່າທຸກສິ່ງທຸກຢ່າງມີຄວາມປ່ຽນແປງ ບໍ່ແນ່ນອນຢູ່ຕະຫຼອດເວລາ. ນີ້ພະອົງຈຶ່ງໃຫ້ພິຈາລະນາເຫັນ. ສະໄໝໜຶ່ງພະອົງປະທັບຢູ່ທີ່ວັດພະເຊຕະວັນມະຫາວິຫານ, ມີລູກຊາຍມະຫາເສດຖີ ຊື່ວ່າຕິດສະ ໄດ້ໄປຟັງທຳຈາກພະພຸດທະເຈົ້າ, ເກີດຄວາມເຫຼື້ອມໃສສັດທາ, ໄດ້ອອກບວດໃນທຳວິໄນ, ປະພຶດປະຕິບັດທຳຢູ່. ການຕໍ່ມານີ້ເພິ່ນປ່ວຍ, ເພິ່ນບໍ່ສະບາຍ, ເປັນໂລກ ເປັນຕຸ່ມຂຶ້ນ, ທຳອິດຕຸ່ມທໍ່ໃນຜັກກາດ ຂຶ້ນເຕັມໂຕ, ເປັນຟືນຂຶ້ນເຕັມໂຕ. ຕໍ່ມາຕຸ່ມນັ້ນໃຫຍ່ຂຶ້ນທໍ່ໃນບັກຖົ່ວຂຽວ, ຕໍ່ມາໃຫຍ່ຂຶ້ນທໍ່ກັນກັບໃນໝາກກະເປົາ, ຕໍ່ມາຕຸ່ມນັ້ນໃຫຍ່ຂຶ້ນທໍ່ກັນກັບໃນໝາກກະທັນ. ໝາກກະທັນພາສາລາວ, ພາສາໄທວ່າພຸດທາເນາະ. ຕໍ່ມາໃຫຍ່ຂຶ້ນທໍ່ກັນກັບໜ່ວຍໝາກຕູມ, ມັນແຕກອອກ ແຕກເນົ່າເປື່ອຍ. ລາວໄປທາງໃດບໍ່ໄດ້, ລາວຊ່ວຍຕົວເອງບໍ່ໄດ້, ນອນເຈັບຢູ່ໃນຕຽງ. ພວກສັດທິວິຫາລິກຜູ້ອຸປະຖາກບໍ່ສາມາດທີ່ຈະອຸປະຖາກໄດ້ ເພາະວ່າຮ່າງກາຍແຕກເປື່ອຍໜັກ, ພາກັນໜີປະຖິ້ມເພິ່ນໄປ. ເພິ່ນເປັນຜູ້ຖືກພວກລູກເຕົ້າສິດໂຍມປະຖິ້ມບໍ່ອຸປະຖາກຈັ່ງຊັ້ນ, ຊ່ວຍຕົວເອງບໍ່ໄດ້, ລຸກເຂົ້າຫ້ອງນ້ຳຫ້ອງທ່າ ລົ້ມລົງ, ວ່າຈະລຸກຂຶ້ນ ລົ້ມລົງກໍພໍດີກະດູກຫັກ, ກະດູກຂາ ກະດູກແຂນຫັກ, ຊ່ວຍຕົວເອງບໍ່ໄດ້ຈັ່ງຊັ້ນ. ວັນໜຶ່ງພະຜູ້ມີພະພາກເຈົ້າຂອງພວກເຮົາໄດ້ເຂົ້າມະຫາກະລຸນາສະມາບັດຍາມເຊົ້າ, ໄດ້ແຜ່ຂ່າຍພະຍານໄປ. ເວລາເພິ່ນແຜ່ຂ່າຍພະຍານຂອງເພິ່ນນີ້ ເພິ່ນຈະກຳນົດແຕ່ຂອບປາກຈັກກະວານເຂົ້າມາຫາພະຄັນທະກຸຕີ ຫຼັງຈາກນັ້ນກຳນົດແຕ່ພະກຸຕີອອກໄປສູ່ປາກຂອບຈັກກະວານ ວ່າຜູ້ໃດມີບຸນ ຜູ້ໃດມີອຸປະ ຜູ້ໃດໄດ້ເຄີຍໃຫ້ທານຮັກສາສິນໄວ້ ທີ່ຈະມີບຸນໄດ້ຟັງທຳ ຈະໄດ້ບັນລຸທຳ ນີ້ ເພາະສະນັ້ນການທຳບຸນທຳທານຂອງພວກເຮົານີ້ ນອກຈາກເປັນບຸນອັນເປັນທີ່ຈັ້ງທີ່ເພິ່ງແລ້ວ ຍັງເປັນອຸປະນິໄສໃຫ້ພວກເຮົາມີໂອກາດພົບພະພຸດທະເຈົ້າ ມີໂອກາດໄດ້ອຸປະນິໄສປັດໄຈໃຫ້ໄດ້ສະຫວັນ ໃຫ້ໄດ້ພະນິບພານ ໃຫ້ໄດ້ມັກຜົນພະນິບພານ. ເພາະສະນັ້ນຕອນນັ້ນກໍພໍດີ ພະຕິດສະນີ້ ຈາກຊື່ເພິ່ນວ່າພະຕິດສະ ເພາະກາຍເພິ່ນເນົ່າ ພະສົງເລີຍເອີ້ນວ່າພະປູຕິຄັດຕະຕິດສະ ແປວ່າພະຕິດສະຜູ້ມີກາຍເນົ່າ. ພະອົງເມື່ອເຫັນພະຕິດສະເຖລະເຂົ້າສູ່ຂ່າຍພະຍານຂອງພະອົງ ພະອົງພິຈາລະນາເຫັນແລ້ວວ່າ ພະເຖລະນີ້ມີອຸປະນິໄສແຫ່ງອະລະຫັດຕະຜົນ ແຕ່ວ່າບັດນີ້ເປັນຄົນຊ່ວຍຕົວເອງບໍ່ໄດ້. ພະອົງສະເດັດໄປໃນພະວິຫານ ສະເດັດໄປແລ້ວໄປເຫັນ ໄປພະອົງເຮັດຈັ່ງໃດ? ໄປເຫັນແລ້ວພະອົງໃຫ້ຍົກຂຶ້ນ. ຫຼັງຈາກນັ້ນເພິ່ນໄປຕົ້ມນ້ຳຮ້ອນ ພະພຸດທະເຈົ້ານະ ໄປຕົ້ມນ້ຳຮ້ອນເອງ ຊົງປະທັບຢືນຢູ່ໃນໂຮງໄຟນະ. ເມື່ອໄດ້ນ້ຳຮ້ອນແລ້ວ ພະອົງຍົກນ້ຳຮ້ອນນັ້ນອອກມາ. ຫຼັງຈາກນັ້ນຍົກພະຕິດສະທີ່ນອນ ກະດູກຂາ ກະດູກແຂນຫັກ ຮ່າງກາຍນະ ຍົກຂຶ້ນ. ກຳລັງວ່າຊິຍົກຂຶ້ນ ພະສົງທີ່ໄດ້ຕາມສະເດັດໄປວ່າ ພວກຂ້ານ້ອຍຈະຍົກເອງ. ພະອົງກໍໃຫ້ຍົກຂຶ້ນ. ຫຼັງຈາກນັ້ນພະອົງເອົານ້ຳຮ້ອນໄປປະສົມນ້ຳເຢັນໃຫ້ມັນອຸ່ນຈັກໜ້ອຍ ແລ້ວກໍລ້າງໃຫ້ເປື້ອນຜ້າກາສາວະ ຜ້າສະບົງຈີວອນອອກ ຍັງເຫຼືອຢູ່ຊຸດໜຶ່ງ ໃຫ້ເອົາໄປລວກ ໄປຕົ້ມຜ້າ ແລ້ວໄປຕາກແດດ. ຫຼັງຈາກນັ້ນລ້າງຮ່າງກາຍພະຕິດສະໃຫ້ສະອາດ ແລ້ວກໍໃຫ້ນອນຢູ່. ກໍພໍດີຜ້າທີ່ເອົາໄປຕາກແຫ້ງ ເພິ່ນກໍໃຫ້ເອົາຜ້າທີ່ແຫ້ງນັ້ນມາຫົ່ມໃຫ້ ແລ້ວກໍເປື້ອງຜ້າທີ່ຢູ່ໃນຮ່າງກາຍອອກໄປຕົ້ມ ໄປຕາກອີກ. ຫຼັງຈາກນັ້ນອາບນ້ຳໃຫ້ ເມື່ອຮ່າງກາຍສະອາດ ຈິດໃຈກໍເບົາ, ຮ່າງກາຍສະອາດ ຈິດໃຈມັນຈະເບົາສະບາຍ ພ້ອມທີ່ຈະຟັງທຳ. ພະອົງຈຶ່ງຊົງສະແດງທຳວ່າ ດູລາຕິດສະ ຮ່າງກາຍນີ້ ອະຈິຣັງ ວັດຕະຍັງ ກາໂຍ ອີກບໍ່ດົນໜໍ ຮ່າງກາຍນີ້ກໍຈະນອນທັບແຜ່ນດິນ. ເມື່ອໃດປາສະຈາກວິນຍານ ເມື່ອນັ້ນເໝືອນຂອນໄມ້ ອັນເຂົາຖິ້ມແລ້ວໃນພື້ນແຜ່ນດິນ ຫາປະໂຫຍດບໍ່ໄດ້. ພະອົງຊົງສະແດງທຳເທົ່ານັ້ນ ເພິ່ນນອນຟັງທຳ ບັນລຸທຳເປັນພະອະລະຫັນ ພິຈາລະນາເຫັນຄວາມຈິງວ່າ ໂອ້ ຊີວິດຮ່າງກາຍທີ່ພວກເຮົາຮັກກັນນັກກັນໜາ ຫຼົງໄຫຼກັນນັກກັນໜາເຫຼົ່ານີ້ ສຸດທ້າຍກໍຕ້ອງແຕກດັບທຳລາຍໄປ. ພິຈາລະນາທຳເຫັນຄວາມຈິງເປັນອະນິດຈັງ ທຸກຂັງ ອະນັດຕາ ຈັ່ງຊັ້ນ ບັນລຸທຳເປັນພະອະລະຫັນເລີຍ. ຫຼັງຈາກນັ້ນກໍຂາບທູນລານິບພານກັບພະພຸດທະອົງ ແລ້ວກໍປະລິນິບພານຕໍ່ໜ້າພະຜູ້ມີພະພາກເຈົ້າ. ພະອົງຈຶ່ງໃຫ້ເຜົາຮ່າງກາຍ ຫຼັງຈາກນັ້ນໃຫ້ເກັບເອົາອັດຖິໄປສ້າງພະເຈດີໄວ້ຢູ່ໃນທາງສາມແຍກ ໃນວັດພະເຊຕະວັນມະຫາວິຫານ. ພິກຂຸທັງຫຼາຍກໍພາກັນຂາບທູນຖາມວ່າ ບັດນີ້ພະຕິດສະເຖລະໄປເກີດຢູ່ໃສ? ພະພຸດທະເຈົ້າວ່າ ປະລິນິບພານແລ້ວ. ພະພິກຂຸທັງຫຼາຍກໍອັດສະຈັນໃຈ ຖາມວ່າ ພັນເຕ ອະລະຫັນຕັດສະພາວັງ ອຸປະນິດສະຍະ ອະລະຫັນຕັດສະ ສຳປັນນັດສະ ພິກຂຸໂນ ພິກຂຸຜູ້ເຖິງເຊິ່ງຄວາມມີອະລະຫັນຕະພາວະຢູ່ຢ່າງນີ້ ກໍຍັງເຖິງເຊິ່ງຄວາມເປັນອັດຕະພາບຢ່າງນີ້ ເປັນເພາະເຫດໃດ? ພະພຸດທະເຈົ້າວ່າ ພິກຂະເວ ສັບພະເມຕັງ ເອຕັດສະ ອັດຕະນາ ກຳເມນະ ນິພັດຕັນຕິ ແປວ່າທັງໝົດທັງມວນນັ້ນ ພິກຂຸທັງຫຼາຍ ແມ່ນກຳຂອງຕິດສະເອງທີ່ໄດ້ເຄີຍກະທຳໄວ້. ພະອົງກໍຈຶ່ງເລົ່າບຸບພະກຳຂອງລາວວ່າ ໃນຊາດກ່ອນ ໃນພະສາສະໜາພະພຸດທະເຈົ້າພະນາມວ່າກັດສະປະ ຄືກ່ອນພະພຸດທະເຈົ້າເຮົານີ້ ລາວເກີດເປັນນາຍພານຢູ່ຄັ້ງໜຶ່ງ ແລ້ວໄປຈັບເອົານົກ ອອກ ໄປຈັບເອົານົກມາຫຼາຍ ເອົາມາຂາຍໃຫ້ພວກເສດຖີ ພວກຄົນໃຫຍ່ຄົນໂຕເຈົ້ານາຍ. ຈັບມາຈັ່ງຊັ້ນມັນໄດ້ຫຼາຍ ບາດລາວຂາຍບໍ່ເບິດ ຄັນຊິຂາຍບໍ່ເບິດ ບັດເອົາໄວ້ຢ້ານມັນບິນໄປ ລາວເລີຍຫັກຂາ ຫັກປີກມັນ ໃຫ້ມັນບິນບໍ່ໄດ້. ຄັນມື້ໃດໄດ້ຫຼາຍໆມານີ້ ຂາຍໄດ້ກຳໄລແລ້ວ ລາວກໍປີ້ງກິນເອງ. ກະທຳຢູ່ຈັ່ງຊັ້ນ ວັນໜຶ່ງນີ້ ປີ້ງນົກໄວ້ພ້ອມແລ້ວທີ່ຈະກິນເຂົ້າ. ຕອນນັ້ນເຫັນພະອະລະຫັນສາວົກອົງໜຶ່ງໄດ້ມາບິນທະບາດ ລາວຈຶ່ງກະທຳຈິດເຫຼື້ອມໃສ. ນີ້ ການກະທຳຈິດເຫຼື້ອມໃສສຳຄັນທີ່ສຸດເດີ. ເວລາທຳບຸນໃຫ້ທານນີ້ ກະທຳຈິດໃຫ້ເຫຼື້ອມໃສ ຢ່າໄປສົງໄສ ຢ່າໄປຕັ້ງຈິດວ່າເພິ່ນເອົາໄປແລ້ວຊິເອົາໄປເຮັດຫຍັງ ມັນແມ່ນພະອີ່ຫຼີແທ້ບໍ່? ດຽວນີ້ຄົນຄູ່ມື້ນີ້ແຮ່ງສົງໄສພະຫຼາຍ ແມ່ນບໍ່? ພະແທ້ບໍ່ ຫຼືພະປອມ? ເອົາມາເບິ່ງແດ່ ສຸດຖີບໍ່? ໄປຈັ່ງຊັ້ນເດ້. ບາດນີ້ລາວຕັ້ງຈິດເຊື່ອເຫຼື້ອມໃສວ່າ ໂອ້ ເຮົາໄດ້ທຳບາບທຳກຳ ໄດ້ຂ້ານົກມາປະມານເທົ່ານີ້ ເຮົາຄວນເຮັດບຸນ. ເພິ່ນຈຶ່ງເອົາປີ້ງນົກເພິ່ນກັບເຂົ້າໄປໃສ່ບາດແດ່ພະອະລະຫັນ ແລະອະທິຖານ ອະທິຖານວ່າຈັ່ງໃດ? ສາທຸ ບຸນກຸສົນທີ່ຜູ້ຂ້າໄດ້ຕັກບາດນີ້ ຂໍໃຫ້ຜູ້ຂ້າໄດ້ບັນລຸເຫັນທຳເໝືອນດັ່ງພະຜູ້ເປັນເຈົ້າໄດ້ບັນລຸໄດ້ເຫັນແລ້ວ. ອັນນີ້ເພິ່ນອະທິຖານໄດ້ວ່າ ເວລາທຳບຸນນີ້ ຄັນຜູ້ໃດຢາກໄດ້ມະນຸດສົມບັດເດີ ໃຫ້ອະທິຖານວ່າ ສາທຸ ບຸນກຸສົນທີ່ຜູ້ຂ້າໄດ້ກະທຳ ຂໍໃຫ້ສຳເລັດເຊິ່ງສົມບັດທັງປວງ ຄືມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ. ຜູ້ໃດອະທິຖານຈັ່ງຊີ້ ຈະໄດ້ສະເຫວີຍສົມບັດຂອງມະນຸດ, ຈະໄດ້ສະເຫວີຍສົມບັດອັນເປັນທິບ, ຈະໄດ້ເຖິງເຊິ່ງມັກຜົນພະນິບພານ. ຖ້າຜູ້ໃດອະທິຖານວ່າ ຂໍໃຫ້ເຖິງພະນິບພານ ຈັ່ງຊີ້ ບາງຄົນບາງທ່ານເກີດຂຶ້ນມາລຳບາກ ທຸກຍາກລຳບາກ ບໍ່ໄດ້ສະເຫວີຍມະນຸດສົມບັດ ບໍ່ໄດ້ສະເຫວີຍທິບພະສົມບັດ ແຕ່ໄດ້ພະນິບພານສົມບັດ ເຂົ້າສູ່ປະລິນິບພານເລີຍ. ນີ້ ລາວອະທິຖານຈັ່ງຊັ້ນ ພະສົງອະລະຫັນຕະສາວົກ ເພິ່ນກໍເລີຍວ່າ ເອວັງໂຫຕຸ ຂໍຄວາມປາດຖະໜາຂອງທ່ານຈົ່ງສຳເລັດເຖີດ. ມີແຕ່ແບບນີ້ເດ້. ພະສົງຫັ້ນແມ່ນເວົ້າແບບນີ້ນະພໍດີ ບໍ່ແມ່ນໃຫ້ເພິ່ນໄປເວົ້າໃຫ້ ສາທຸເດີ ພໍ່ອອກເດີ ໃຫ້ເຈົ້າລ່ຳ ໃຫ້ເຈົ້າລວຍ ໃຫ້ເຈົ້າຮັ່ງ ເຈົ້າມີ ເຈົ້າສຸຂະພາບເຂັ້ມແຂງ ຢູ່ດີມີແຮງ ເຈົ້າທານເທົ່ານັ້ນເທົ່ານີ້ ເພິ່ນເວົ້າໃຫ້ບັກຍາວໆ ໃຫ້ອອກລຳບາກ. ທີ່ຈິງເລື່ອງຄວາມປາດຖະໜາເປັນຂອງເຮົາທີ່ຈະຕ້ອງປາດຖະໜາເອົາ ອະທິຖານເອົາ. ເມື່ອປາດຖະໜາເອົາ ອະທິຖານເອົາສິ່ງທີ່ເຮົາຕັ້ງໃຈໄວ້ແລ້ວ ພະສົງຈະວ່າ ເອວັງໂຫຕຸ ຂໍຄວາມປາດຖະໜາ ຂໍຄວາມດຳລິຂອງທ່ານຈົ່ງສຳເລັດເຖີດ. ຈັ່ງຊີ້ລະພໍເດ້. ຫຼັງຈາກນັ້ນເພິ່ນກະວຽນວັດພັດໄປມາໃນວັດຕະສົງສານ ມາເຖິງພຸດທຸປະການນີ້ ດ້ວຍກຳທີ່ເພິ່ນຫັກປີກນົກແຂ້ງຂານົກນັ້ນແຫຼະ ຈຶ່ງເຮັດໃຫ້ເພິ່ນກະດູກແຕກ ກະດູກຫັກ. ກິງກະລະນາອັດຖີນິ ເພິ່ນວ່າ ທິນທະຕິ ເຫດປັດໄຈອັນໃດທີ່ເຮັດໃຫ້ກະດູກທັງຫຼາຍແຕກຫັກ? ຍ້ອນການຫັກປີກນົກ ຫັກຂານົກນັ້ນ. ເຫດປັດໄຈອັນໃດບາດນີ້ເຮັດໃຫ້ເພິ່ນເປັນຕຸ່ມຂຶ້ນ ເປັນຕໍຈົນຮ່າງກາຍເປື່ອຍເນົ່າ? ຍ້ອນໄປຂ້າເອົານົກນັ້ນ. ເຫດປັດໄຈອັນໃດໃຫ້ເພິ່ນເຖິງພະອະລະຫັນ? ຍ້ອນການໄດ້ຖວາຍບິນທະບາດທານ ແກ່ພະອະລະຫັນພຽງຄັ້ງດຽວເທົ່ານັ້ນ ຍາດໂຍມທັງຫຼາຍ. ເພາະສະນັ້ນ ບໍ່ມີຜູ້ໃດໜີພົ້ນຈາກກຳເລີຍ. ຜູ້ໃດເຮັດກຳດີ ເຮັດກຳບໍ່ດີ, ຜູ້ໃດເຮັດບຸນກໍໄດ້ບຸນ, ຜູ້ໃດເຮັດບາບໄດ້ບາບ. ບໍ່ມີຜູ້ໃດໜີພົ້ນ ໝົ້ນລົງໄປສູ່ພື້ນດິນ, ເຂົ້າໄປຢູ່ໃນຖ້ຳ, ມຸດລົງໄປໃຕ້ນ້ຳ, ເຫາະໄປໃນອາກາດ. ບຸກຄົນບໍ່ສາມາດໜີຈາກກຳນັ້ນໄດ້. ເມື່ອໄດ້ກະທຳແລ້ວຕ້ອງໄດ້ຮັບ. ພວກເຮົາໄດ້ທຳບຸນຖວາຍທານ, ໄດ້ຟັງທຳນີ້ ເປັນຜົນເປັນອຸປະນິໄສແກ່ພວກເຮົາເອງ ແລະກໍເປັນການກະທຳອຸທິດກະລະປະນາ ບູຊາຄວາມດີຂອງພໍ່ທະນຸສອນ ປັນຍານຸວົງ ທີ່ໄດ້ເປັນພໍ່ເປັນແມ່ ເປັນຍາດຕິພີ່ນ້ອງ ເປັນລຸງເປັນອາຂອງພວກເຮົາທັງຫຼາຍ ແລະບຸນກຸສົນຂອງພວກເຮົາກໍຈະເພີ່ມພູນຍິ່ງໆຂຶ້ນໄປ. ທຳມະກະຖາອະວະສານ ຍຸຕິພຽງໄວ້ພຽງເທົ່ານີ້.